ເປັນແມ່ຮ້າງວ່າຊັ້ນ ພີ່ນ້ອງເອີຍເນາະ. ຜົວປະບໍ່? ແມ່ນ. ເປັນ ນ້ອງກໍເປັນແມ່ຮ້າງ. ເປັນແນວໃດ ອັນຄືວ່າເພິ່ນຄືປະຄືຖິ້ມເຈົ້ານະ? ຄືແບບວ່າ ອັນນີ້ເພິ່ນໄປຮຽນຂັບລົດ ອັນນີ້ ໄປຮຽນຂັບລົດ ອັນນີ້ລະໃຫ້ມາຢືມເງິນພໍ່ແມ່. ອໍ ມາຢືມເງິນພໍ່ແມ່ໄດ້ 5 ລ້ານ ອັນນີ້ລະເພິ່ນໄປຮຽນຂັບລົດ. ອໍ ບັດໄປຮຽນຂັບລົດ ເພິ່ນກໍໄດ້ຜູ້ສາວໃໝ່. ອໍ ເພິ່ນມີຜູ້ສາວໃໝ່. ແມ່ນ. ອໍ ຂີ້ໝິ່ນບໍ່? ຢາສະໝຸນໄພ. ຢາຢູ່ໄພ. ໂອ້ ຢາຢູ່ໄພ. ຢາໄດ້ລູກ. ອໍ ອັນນີ້ມັນດີຫຍັງນ້ອງ ອັນນີ້? ບໍ່ຮູ້ ກໍຈັກວ່າຊິວ່າດີຫຍັງ. ເອົາແບບວ່າເຮົາຕົ້ມກິນ ມັນຈອດ ມັນຫຍັງຊີ້ບໍ່? ຕົ້ມອາບ ຕົ້ມຫຍັງຊີ້ບໍ່? ຂຸດອອກ ຂຸດອອກເນາະ ເພາະວ່າ ບໍ່ໄດ້ບາດ. ອໍ ແບບວ່າບ້ານຈອດບໍ່ເອື້ອຍ? ເນາະ ໄດ້ລູກໃໝ່ອາບ ມັນຈັ່ງບາດແຜຈອດໄວເນາະ. ຊັ້ນລະວ່າ ພີ່ນ້ອງເອີຍ. ນີ້ແຫຼະ ຂຸດເອົາໂລດເນາະ ພໍດີເບິດເດ້ນີ້ ພີ່ນ້ອງເອີຍ ເພິ່ນໄຖເບິດເລີຍໄດ໋ນີ້ເນາະ. ນີ້ແຫຼະບ່າວເນາະ ດິນນະ ຕັ້ງແຕ່ ພໍຢູ່ບໍ່ດິນເຈົ້າວ່າ? ກະໃຫ້ມັນ ຕົວນັ້ນເປັນຫຼັກກໍໄດ້ເນາະ. ໃຫ້ດິນຕົວນັ້ນໃຫ້ມັນເປັນໜ້າດິນ. ເວົ້າງ່າຍໆ ເອົາພວກນີ້ໝົງໂນນນີ້ລົງພຸ້ນເບິດນະ. ເນາະ ໂອເຄ ພີ່ນ້ອງເອີຍເນາະ ກໍຕັດພາບມາທາງພີ້ເນາະ ທາງບ່າວຈັນເຂົ້າມາໝູ່ບ້ານຂອງນ້ອງງາມ ພີ່ນ້ອງເອີຍເນາະ. ກະວ່າຊິມາຈ່າຍຄ່າຊ່າງເພິ່ນເຮັດຫ້ອງນ້ຳ ຢູ່ບ້ານຂອງອ້າຍອາເທິງເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ກະມາເຫັນນ້ອງຜູ້ທີ່ທາງບ່າວຈັນເນາະ ຮັບສະພານບຸນຈາກແມ່ວັນເພິ່ນເນາະ. ແມ່ວັນເພິ່ນໄດ້ຮັບປາກກັບອ້າຍຫົວງອກເນາະ ອ້າຍຜົມງອກ ພີ່ນ້ອງເອີຍ. ຂໍອະນຸຍາດເອີ້ນຊື່ເພິ່ນແບບນັ້ນແລ້ວກັນເນາະ. ທີ່ທາງອ້າຍເພິ່ນບອກວ່າ ນ້ອງເພິ່ນເນາະ ຢາກໄດ້ບ້ານ ແລ້ວກະເລີຍຖືໂອກາດແລກກັນກັບທີ່ຕອນນັ້ນວ່າຊັ້ນ ພີ່ນ້ອງເອີຍ ເຮັດມອບໃຫ້ເປັນດິນຂອງທີມງານເນາະ. ມື້ນີ້ມາພົບມາພໍ້ກັນ ພີ່ນ້ອງເອີຍ. ເນາະ ສະບາຍດີເນາະ. ໂດຍ ສະບາຍດີ. ອ້າວ ພີ່ນ້ອງເອີຍ ລູກຊາຍເນາະ ອັນນີ້ເນາະ ສອງຄົນນີ້ແມ່ນບໍ່? ໂດຍ. ໂອ້ ເນາະ ຂໍໂທດເດີເນາະ ອັນທາງອ້າຍຊື່ບ່າວຈັນເດີ. ທາງເຈົ້າຊື່ແນວໃດເນາະ? ນ້ອງ ນ້ອງແສງ. ນ້ອງແສງ. ເປັນລູກແທ້ໆຂອງອັນທາງອ້າຍອັນຫົວງອກເພິ່ນນີ້ບໍ່? ໂດຍ. ໂອ້ ລູກແທ້ໆເລີຍ. ລູກອັນຄົນກົກຫຼືຄົນກາງນີ້? ຄົນກາງ ຄົນກົກເສຍແລ້ວ. ອໍ ຄົນກົກນະເພິ່ນເສຍແລ້ວ. ໂດຍ. ແລ້ວກະສ່ຳກັບເຈົ້ານີ້ເປັນຜູ້ໃຫຍ່ສຸດເນາະ. ແມ່ນ. ແລະອັນຂໍຖາມທີ່ໄປທີ່ມາແດ່ພີ່ນ້ອງເອີຍເນາະ. ເຫັນທາງພໍ່ກັບແມ່ເຈົ້າບອກວ່າ ເຈົ້ານັ້ນເປັນແມ່ຮ້າງວ່າຊັ້ນ ພີ່ນ້ອງເອີຍເນາະ. ຜົວປະບໍ່? ແມ່ນ. ເປັນ ນ້ອງກໍເປັນແມ່ຮ້າງ. ເປັນແນວໃດ ອັນຄືວ່າເພິ່ນຄືປະຄືຖິ້ມເຈົ້ານະ? ຄືແບບວ່າ ອັນນີ້ເພິ່ນໄປຮຽນຂັບລົດ ອັນນີ້ ໄປຮຽນຂັບລົດ ອັນນີ້ລະໃຫ້ມາຢືມເງິນພໍ່ແມ່. ອໍ ມາຢືມເງິນພໍ່ແມ່ໄດ້ 5 ລ້ານ ອັນນີ້ລະເພິ່ນໄປຮຽນຂັບລົດ. ອໍ ບັດໄປຮຽນຂັບລົດ ເພິ່ນກໍໄດ້ຜູ້ສາວໃໝ່. ອໍ ເພິ່ນມີຜູ້ສາວໃໝ່. ແມ່ນ. ໂອ້ ໄດ້ຜູ້ສາວໃໝ່ ບັດນີ້ລະເພິ່ນກະບໍ່ຢາກຢູ່ນຳເດ້. ເມືອບ້ານ ເມືອຮອດເຮືອນຕົວເອງ ແບບເຫັນເມຍເຈົ້າຂອງເອງກະເບື່ອໜ່າຍ. ບໍ່ຢາກເຫັນຮອດໜ້າລູກໜ້າເມຍ. ໂອ້ ໂດຍ ແລ້ວກະອັນເພິ່ນຢູ່ບ້ານຫຍັງອັນນັ້ນເນາະ ຜົວເຈົ້າ? ຢູ່ບ້ານແກ້ງຫົວປ່າ. ອໍ ບ້ານແກ້ງຫົວປ່າພຸ້ນ. ໄດ້ລູກນຳກັນສອງຄົນເນາະ. ຢູ່ນຳກັນຈັກປີ? 4 ປີ. ອໍ ພີ່ນ້ອງ ໄດ້ຜູ້ຊາຍສອງຄົນເມື່ອກີ້ນີ້ເນາະ ໝໍໜຶ່ງ ຜູ້ໃຫຍ່ຫັ້ນແມ່ນບໍ່? ໂດຍ. ພີ່ນ້ອງເນາະ ແລ້ວກະອັນໄດ້ຢ່າຮ້າງກັນຄັກແນ່ບໍ່ນີ້? ແບບວ່າເພິ່ນມາສີກອັນໃບນ້ຳຕົງນ້ຳຕານຫຍັງຄັກແນ່ແລ້ວບໍ່? ກຳລັງຊິເຮັດແລ້ວ. ອໍ ໂດຍ. ສະແດງວ່າຍັງບໍ່ທັນໄດ້ເວົ້າກັນຄັກແນ່ຊັ້ນເນາະ. ໂດຍ ແຕ່ວ່າຫາກບໍ່ໄດ້ຢູ່ນຳກັນແລ້ວປັດຈຸບັນເນາະ. ໂດຍ. ພີ່ນ້ອງເນາະ ນີ້ແຫຼະພີ່ນ້ອງເນາະ ທີ່ທາງບ່າວຈັນບອກທາງແມ່ເພິ່ນ ແລ້ວກະຮັບປາກທາງພໍ່ຂອງນ້ອງເພິ່ນເນາະ ນ້ອງແສງເນາະ. ໂດຍ. ພີ່ນ້ອງເອີຍ ເອົາ ອັນ ເບຣກສັກຄູ່ຢູ່ນີ້ກ່ອນແປັບໜຶ່ງພີ່ນ້ອງເອີຍເນາະ ດຽວຈຶ່ງມາທັກຖາມຄວາມເປັນມາຂອງນ້ອງເພິ່ນເນາະ. ສູ້ໆເດີ ເຮັດວຽກຫຍັງຄຸມື້ນີ້? ເຮັດວຽກເປັນແມ່ບ້ານ. ເປັນແມ່ບ້ານ ຢູ່ໃສນ້ອງ? ຢູ່ເຊໂປນ. ເດືອນໜຶ່ງເທົ່າໃດເພິ່ນໃຫ້? ເດືອນໜຶ່ງ 2 ລ້ານ. ອໍ ພໍໄດ້ລ້ຽງລູກເນາະ ພໍໄດ້ລ້ຽງ ພໍໄດ້ເບິ່ງລູກສອງຄົນນີ້ແຫຼະພີ່ນ້ອງ ຜູ້ຊາຍເບິດສອງເລີຍ. ຈັກປີແລ້ວຜູ້ນີ້? ມີ 1 ປີ 2 ເດືອນ. ຜູ້ອ້າຍເພິ່ນເດ້ ຜູ້ອ້າຍເພິ່ນ? ຜູ້ອ້າຍ 3 ປີ 3 ເດືອນ. ພີ່ນ້ອງ ເປັນກຳລັງໃຈເດີເນາະ ສູ້ໆເດີເນາະ. ທາງແມ່ເພິ່ນກະຮັບປາກວ່າຊິເຮັດເຮືອນໃຫ້ຢູ່ເນາະ ຊິນ້ອຍຊິໃຫຍ່ສ່ຳໃດກະເບິ່ງນຳກັນນີ້ແຫຼະເນາະ. ມັກຢູ່ບໍ່? ໄດ້ເບິ່ງແລ້ວບໍ່ ແບບບ້ານທີ່ເອົາໃຫ້ ອັນວ່າຊິເຮັດໃຫ້ນີ້? ນ້ອງບໍ່ທັນໄດ້ເຫັນ. ຍັງບໍ່ທັນເຫັນຊ້ຳ. ໂດຍ. ໂອເຄ ໂອເຄ ດຽວຈັ່ງໃຫ້ນ້ອງເພິ່ນເບິ່ງຊະເນາະ. ເອົາລູກເພິ່ນຢາກນອນໄປ ຈັກເຫັນງ່ວງນອນນະ. ສັກຄູ່ ດຽວກັບມາໃໝ່ເດີ ດຽວຊິຖາມອັນປະຫວັດຂອງນ້ອງເພິ່ນໃໝ່ອີກຕື່ມ. ດຽວວ່າຈັນໄປລົມກັບອັນວ່າ ອັນບ່າວເພິ່ນກ່ອນເນາະ ໃຫ້ອັນບ່າວຢູ່ທາງບ້ານຕະໂລະເພິ່ນມາເບິ່ງທີ່ເນາະ. ໄປບ່າວ ພຸ້ນແຫຼະເນາະ ຢູ່ໂຊນທາງຫຼັງພຸ້ນ ໄປ. ພີ່ນ້ອງເອີຍເນາະ ທາງນີ້ນ້ອງງາມເພິ່ນ ໂອ້ ເຮັດຫຍັງນ້ອງງາມ? ປ້າ ໂອ້ຍ ມາຂຸດເອົາອັນຂີ້ໝິ້ນບໍ່? ຢາສະໝຸນໄພ ຢາຢູ່ໄພ. ໂອ້ ຢາຢູ່ໄພ ຢາໄດ້ລູກ. ໂອ້ ອັນນີ້ມັນດີຫຍັງນ້ອງອັນນີ້? ບໍ່ຮູ້ ກໍຈັກວ່າຊິວ່າດີຫຍັງ. ເອົາແບບວ່າເຮົາຕົ້ມກິນບໍ່ ມັນຈອດ ມັນຫຍັງຊີ້ບໍ່? ຕົ້ມອາບ ຕົ້ມຫຍັງຊີ້ບໍ່? ເຮັດວ່າເນາະ ອັນນີ້ເນາະ. ຂຸດອອກ ຂຸດອອກເນາະ ເພາະວ່າ ບ່ອນໃດບາດ ອໍ ແບບວ່າບ້ານຈອດບໍ່ເອື້ອຍ? ເນາະ ໄດ້ລູກໃໝ່ອາບ ມັນຈັ່ງບາດແຜຈອດໄວເນາະ. ຊັ້ນລະວ່າພີ່ນ້ອງເອີຍ. ນີ້ແຫຼະ ຂຸດເອົາໂລດເນາະ ພໍດີເບິດເດ້ນີ້ພີ່ນ້ອງເອີຍ ເພິ່ນໄຖເບິດເລີຍເດ້ນີ້ເນາະ. ນີ້ແຫຼະບ່າວເນາະ ດິນນະ ຕັ້ງແຕ່ຫຼັກຕົວນີ້ ອ້າວ ພວກ ອ້າວ ມັນກະຊິເລາະໄປຮອດສຸດຫ້ວຍພຸ້ນແຫຼະເນາະ. ອັນນີ້ຮອດທາງພຸ້ນ ປັດໃຫ້ມັນພຽງໜ້ອຍ. ແມ່ນໆ ມີແຕ່ລັນລົງໄປພຸ້ນ ຍູ້ລົງໄປພຸ້ນ ໃຫ້ມັນພຽງນະ ເວົ້າງ່າຍໆເນາະ. ມີແຕ່ຍ່າງລົງໄປເບິ່ງພຸ້ນຕື່ມເນາະ ໄປ. ດຽວເດີ ໃຫ້ເພິ່ນໄປກ່ອນເດີ. ນ້ອງງາມ ເອົາມາປູກຢູ່ອັນເຮືອນເຈົ້າເດີ. ເນາະ ປູກໄວ້ແຈຮົ້ວເນາະ. ໂດຍ. ຄັນເມຍເຈົ້າຖືພານະ ເອົາເດີ ເອົາຢ່າ. ໂອ້ຍ ແມ່ນ້ອງເຊີເພິ່ນບໍ່ເອົາລູກແລ້ວ ພໍແລ້ວ ຜູ້ດຽວແລ້ວວ່າ. ເອີຍ ເນາະ ນີ້ແຫຼະ ອັນຕາມຮອຍພອດທີ່ສັກໄວ້ນີ້ແຫຼະ ອັນບ່າວ. ນີ້ ພຸ້ນລະເນາະ ຕາມໄມ້ນີ້ແຫຼະ ລົງຮອດໝ່ອງພຸ້ນເລີຍ. ມັນຊິມີໄມ້ສັກໄວ້ຢູ່ ອັນສຸດຫ້ວຍເລີຍ. ເອົາງ່າຍໆ ລັນລົງພຸ້ນເບິດນະ ດິນນະເນາະ. ເອົາ ມື້ນີ້ກະທາງບ່າວຈັນໄດ້ພາລົດ ອັນເຈົ້າຂອງລົດພອດດິນເນາະ ພີ່ນ້ອງ ມາເບິ່ງ ມາປັບ ພີ່ນ້ອງ ມາໄຖເນາະ. ໄຖຖົມນັ້ນແຫຼະ ເປັນອັນນ່າ ຂຸມໂບມ ພີ່ນ້ອງເອີຍ ເພິ່ນເອີ້ນເນາະ. ແຕ່ວ່າດິນນີ້ກະຈັກມັນຊິພຽງຊິພໍຫຼືບໍ່ແຫຼະ ພີ່ນ້ອງເອີຍເນາະ. ຈັກມັນຊິພຽງຊິພໍຫຼືບໍ່ ທີ່ຈະເອົາລົງມາຖົມນີ້ວ່າຊັ້ນຊະ. ແຕ່ວ່າເຮົາກະປັບລອງເບິ່ງເນາະ ເບິ່ງຕົວຈິງ ເບິ່ງວ່າມັນຊິກ້ຽງ ມັນຊິພຽງສ່ຳໃດຫັ້ນນະເນາະ. ດິນເຮົານີ້ຄຸງແຕ່ນີ້ ຄຸງແຕ່ເພິ່ນ ໝ່ອງເພິ່ນສັກດິນໄວ້ນີ້ ອອກທາງພຸ້ນເລີຍ. ມີແຕ່ ເວົ້າງ່າຍໆ ກໍເອົາດິນພວກນີ້ລົງນະເນາະ ໄດ້ສ່ຳໃດກໍເບິດດິນໂຕມັນສູງນີ້ແມ່ນພໍ. ອັນນີ້ກໍຊື່ອັນຕຳຕົ້ນອັນນີ້ແຫຼະ ຈັບລະດັບຄວາມຊື່ຂອງອັນນ່າ ເຮົາຝັງໄວ້ພຸ້ນແຫຼະ. ອັນນີ້ເພິ່ນສັກໄວ້ ອັນນີ້ຊື່ ອັນນີ້ຄວາມຈິງມັນກໍ ມັນຊິເຂົ້າມາພີ້ ຕັດໄປພີ້ ເອົາໃຫ້ມັນຊື່ໄມ້ໂຕນັ້ນພຸ້ນ. ພໍຢູ່ບໍ່ດິນເຈົ້າວ່າ? ກະໃຫ້ມັນ ໂຕນັ້ນເປັນຫຼັກກໍໄດ້ເນາະ ໃຫ້ດິນໂຕນັ້ນໃຫ້ມັນເປັນໜ້າດິນ. ເວົ້າງ່າຍໆ ເອົາພວກນີ້ໝົງໂນນນີ້ລົງພຸ້ນເບິດນະ ລັນລົງ ລັນລົງໃຫ້ມັນຄຸງຫ້ວຍພຸ້ນແຫຼະ ເວົ້າງ່າຍໆເນາະ. ລອງຄິດໄລ່ເບິ່ງວ່າຊິເອົາເທົ່າໃດຫັ້ນນະ ພີ່ນ້ອງ ຄ່າພອດດິນເນາະ. ທາງບ່າວເພິ່ນກໍ ເຮັດໃຫ້ມັນພຽງຄານີ້ເລີຍ. ແມ່ນ ໃຫ້ດິນໂຕນີ້ເປັນຫຼັກນະ ເວົ້າງ່າຍໆ ຢ້ານວ່າຈັກຊິພໍບໍ່ພໍແຫຼະ ດິນນີ້ກໍເນາະ ຄືໜ້ອຍດຽວໜຶ່ງ. ເອົາງ່າຍໆ ເອົາດິນພວກໂຕໂນນໆເຮົາຢືນນີ້ລົງໄປພຸ້ນເບິດ ໄຖ ກ່ອນອື່ນກະ ທຳອິດນີ້ເຮົາກະຕ້ອງເອົາຫຍ້າອອກກ່ອນເນາະ ແມ່ນບໍ່? ພອດ ດັນລົງພຸ້ນເບິດ ຄາກໍກ້ວຍຫັ້ນແຫຼະ ບໍ່ໄດ້ຮອດທາງພຸ້ນດອກ ຄາກໍກ້ວຍ ແລ້ວກະໂຕນັ້ນເປັນຫຼັກມັນ ຫຼັກໆ ຊຸມເຮົາຍັງບໍ່ທັນໄດ້ ທໍ່ນ້ຳທໍ່ຫຍັງຕິຢູ່ນີ້ເນາະ. ບໍ່ມີ ບໍ່ມີເນາະ ທໍ່ນ້ຳປະປາບໍ່ມີເນາະ ບໍ່ມີ ຍັງບໍ່ຮອດແຖວນີ້. ດັນລົງໂຕນີ້ ມາຖືກທໍ່ນ້ຳອີກ. ບໍ່ມີແລ້ວວ່າ ແຖວນີ້ບໍ່ເຄີຍ ຈັກແລເປັນທໍ່ ມັນຕ້ອງໄປຝັ່ງນັ້ນບໍ່? ເປັນດິນແຂງຢູ່ເນາະ ເວົ້າງ່າຍໆ ເອົາໂຕນັ້ນເປັນໜ້າດິນນະ ແມ່ນໆ ເອົາເປັນໜ້າ ມີແຕ່ດັນພວກໄມ້ຫຍັງອອກກ່ອນເນາະ ພວກກໍໄຜ່ກໍຫຍັງລົງໄປຫ້ວຍພຸ້ນກ່ອນ ແລ້ວຈັ່ງເອົາດິນໂຕນີ້ລົງຖົມ ຖົມ. ໂອ້ ຈັ່ງບໍ່ພໍດອກດິນນີ້ເນາະ ມັນເດິກຊັບ ຢ້ານດິນບໍ່ຫຼາຍແຫຼະ. ຫອມແທ້ນີ້ເນາະ ກິ່ນຫອມຫວຍຫວນຄືອັນຜັກ ຄືດອກກະຈຽວຊ້ຳ. ອັນນີ້ໃຜປູກໄວ້ອັນນີ້ເອື້ອຍ? ໃຜປູກໄວ້? ຊຸມເຈົ້າບໍ່? ເຮົານີ້ປູກ. ປັນກັນກັບນ້ອງນາງ. ມັນເປັນອັນຫຼຸມໂບມບໍ່ນີ້? ອັນຂຸມລະເບີດບໍ່? ນີ້ນະ. ແມ່ນ. ເພິ່ນແຕ່ຄາວສົງຄາມພຸ້ນເນາະ ເພິ່ນຖິ້ມລະເບີດໃສ່. ຢ້ານວ່າຈັບຂຶ້ນຕົວນັ້ນ. ໂອ້ ບໍ່ໄດ້ເດ້ເນາະ ໂອ້ຍ ນອນຢູ່ນຳລະເບີດບໍ່ໄດ້ແລ້ວ ບໍ່ກ້ານອນໄດ້ຂ້ອຍກະເນາະ. ເອົາ ເມື່ອກີ້ນີ້ກະໄດ້ສຳພາດລູກຂອງເຈົ້າຂອງດິນເພິ່ນ ພີ່ນ້ອງເອີຍເນາະ. ຮະ? ເອົາລູກສາວແລ້ວເລີຍ ເອົາເປັນເມຍຢູ່. ໂອ້ຍເນາະ ບໍ່ໄດ້ແລ້ວເນາະ ເມຍມີຜູ້ດຽວເນາະ. ບ່າວຈັນມີເມຍແຫຼະ. ໂອ້ຍ ບໍ່ໄດ້ແລ້ວ ເມຍຂ້ອຍພໍດີຂ້າຄໍຂ້ອຍແລ້ວເນາະ. ເມຍຫາຍແລ້ວ. ໄດ້ແລ້ວ ເມຍກໍໄດ້ແລ້ວ. ພີ່ນ້ອງເອີຍ ດຽວຊິຫາຜູ້ບ່າວໃຫ້ເດີ. ຄັນຫາຜູ້ບ່າວໃຫ້ກໍດີໃຈ. ເນາະ ເອົາຜູ້ບ່າວບໍ່ຈັກເລີຍ. ບໍ່ໄດ້ອຶດແຫຼະ. ກະດິນກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ນີ້ ຫຼາຍຄູ່ຫຼາຍຄົນເພິ່ນກະຄອມເມັນມາຫຼາຍຢູ່ວ່າ ມັນຢູ່ໃຕ້ສາຍໄຟວ່າຊັ້ນພີ່ນ້ອງເອີຍ. ກະຈັກຊິວ່າຈັ່ງໃດເນາະ ມັນ ຖ້ານັບວ່າຄົນຢູ່ໃຕ້ສາຍໄຟນີ້ກະຫຼາຍແຫຼະ. ແຕ່ວ່າກະເພື່ອຊິມີການພັດທະນາຫຍັບຍ້າຍເຂົ້າມາ ກະຄືຊິຈັກປີໃດແລ້ວວ່າຊັ້ນນະ ຈັກເຊັນໃດແລ້ວພີ່ນ້ອງເອີຍເນາະ ບ້ານເມືອງເຮົາເນາະ. ກະເບິ່ງລາຍລະອຽດແດ່ເນາະ. ນີ້ແຫຼະຫຼັກແດນເພິ່ນ. ຫຼັກການເຮັດນີ້ກໍແລ້ວແຕ່ຊຸມເຈົ້າເຄີຍເຮັດແຕ່ເກົ່າເຮັດແບບໃດເນາະ. ເພາະວ່າແດນມັນຄືເຫັນນີ້ແຫຼະ ແດນມັນກໍມີແຕ່ປາດເອົາ ປາດລັນລົງ. ແມ່ນ ເອົາດິນຊຸດໂຕສ່ວນໂຕໝ່ອງສູງນີ້ລົງພຸ້ນເບິດເນາະ ໃຫ້ມັນເປັນໜ້າທາງໂຕນັ້ນນະ ໜ້າດິນພື້ນ ມັນພໍທາງນັ້ນແຫຼະ ຈັ່ງກວດມາພີ້. ແຕ່ວ່າ ສູງນີ້ປະມານ 2 ແມັດ ຫຼື 3 ແມັດລະລົງ. ເພາະວ່າມັນຊິສູງແລ້ວບາດນີ້ເນາະ ພຽງທາງນັ້ນ. ຊ່ຳ ເອົາລົງຊ່ຳ ເອົາລົງໄດ້ຫັ້ນແຫຼະ ເຮັດເບິ່ງ ລອງເບິ່ງເນາະ ປັບເບິ່ງ ຄ່ອຍປັບເບິ່ງນີ້ແຫຼະນຳກັນ ພີ່ນ້ອງເນາະ. ເອົາ ເນາະ ມີແຕ່ເມືອຄິດໄລ່ເບິ່ງກ່ອນຊະເນາະ. ໂດຍ ດຽວຊິຕາມເມືອເອົາຄຳຕອບຢູ່ເຮືອນເດີ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີບ່າວເດີເນາະ. ທາງໝູ່ຕະໂລະເພິ່ນ ພີ່ນ້ອງເອີຍເນາະ ບ້ານສະເທິມ ເຮັດເຮືອນຢູ່ບ້ານສະທຶມ. ເຄີຍຈັກບໍ່ຕະໂລະ? ບໍ່ເຄີຍເຫັນບໍ່? ບໍ່ໄດ້ເບິ່ງຄລິບບໍ່ຊະ? ນ້ອງງາມ ເອີຍເນາະ ຢູ່ບ້ານສະເທິມ ທາງຂຶ້ນເມືອງນອງເນາະ. ມີແຕ່ລອງຕິດຕາມເບິ່ງພີ່ນ້ອງເອີຍ ຖ້າວ່າຕົກລົງກັນໄດ້ ກະຊິເປັນມື້ໃດຊິມາເຮັດ ມາຫຼຸດມາໄຖເນາະ ພີ່ນ້ອງເນາະ. ແຕ່ວ່າທາງບ່າວຈັນກະປະເມີນໃຫ້ບໍ່ຖືກຄືກັນພີ່ນ້ອງ ຈັກເພິ່ນຊິເອົາຈັກລ້ານ ຈັກລ້ານແຫຼະເນາະ. ຄັນມັນແພງກະຊິໄປຫາເຈົ້າໃໝ່ເບິ່ງພີ່ນ້ອງເອີຍ ຖ້າມັນຖືກກະຊິເອົາເພິ່ນນີ້ແຫຼະເນາະ. ທາງບ່າວເພິ່ນກະໄດ້ ແມ່ນ້ອງເລີຍ ເຈົ້າວ່າປະມານຊ່ຳນີ້ຈັກລ້ານແຕ່ເກົ່າ ເຄີຍເຮັດ? ອັນນີ້ມັນໄຖແບບປັບເນາະ ນີ້ເນາະ ປັບ ປັບໃຫ້ມັນງາມ. ປະມານ 2 ລ້ານນີ້ແຫຼະ ຊ່ຳນີ້. ປະມານນັ້ນບໍ່? ຈັ່ງວ່າເດີພີ່ນ້ອງ. 2 ລ້ານ 3 ລ້ານ ກະບົນເຈາະກະ 5-6 ລ້ານນັ້ນນະ. ມັນຫົກເນາະ. ເພິ່ນຕ້ອງໃຫ້ເພິ່ນໄຖກໍໄຜ່ລົງໄປພຸ້ນກ່ອນ ລົງໄປຫ້ວຍ. ເຈົ້າຢາກໃຫ້ຄົນງອກ ຮະ? ໃຫ້ຄົນງອກຫາໃຫ້ເລີຍ. ອັນນີ້ຫາເອງເລີຍນີ້. ເຈົ້າຫາມັນແພງເລີຍ ບໍ່? ຄັນໃຫ້ຄົນງອກມັນແພງປານນັ້ນ. ແຕ່ວ່າເຈົ້າເປັນຄົນທີ່ຂັດອັນນີ້. ຄືລາວເຮັດຕາເຮັດຫຍັງກະ ແຕ່ກີ້ລາວເຮັດຕາບໍ່ໄດ້ແພງ 250,000 ແສນ ເຈົ້ານີ້ກໍລາວໄດ້ເງິນ ລາວຊິໄດ້ເງິນ. ເພິ່ນກໍເວົ້າຫຼາຍເນາະ. ລອງ ອັນນີ້ບ່າວຈັນຫາກະຫາຄົນແລກ ເພາະວ່າເຫັນທາງບ່າວເພິ່ນເອົາຢູ່ພຸ້ນຖືກຢູ່ ລາວຫຼຸດ ລາວເຮັດແຕ່ເກົ່າລະຖືກ ຢູ່ 3 ລ້ານປະມານນີ້ແຫຼະ. ຈັ່ງວ່າຟັງເບິ່ງເນາະ ດຽວໃຫ້ທາງບ່າວເພິ່ນປະເມີນເບິ່ງກ່ອນພີ່ນ້ອງເອີຍເນາະ. ໂອເຄເອື້ອຍເດີເນາະ ດຽວຊິມາຫາໃໝ່ເດີເນາະ. ເອົ້າ ພີ່ນ້ອງເອີຍ ກະຍັງບໍ່ທັນໄດ້ຝັງຫຼັກຝັງດິນເນາະ ເພາະວ່າຍັງໃຫ້ເພິ່ນປັບກ່ອນ ຈຶ່ງເອົາດິນມາ ເອົາຫຼັກດິນມາໃສ່. ກະຕິດຕາມເບິ່ງແລ້ວກັນພີ່ນ້ອງເອີຍເນາະ. ຫ້ອງນ້ຳເພິ່ນເຮັດຮຽບຮ້ອຍແລ້ວພີ່ນ້ອງເອີຍ ທາງນັ້ນເນາະ. ມີແຕ່ບ່າວຈັນຊິຈ່າຍເງິນໃຫ້ຊ່າງພຸ້ນແຫຼະເນາະ. ສຳເລັດແລ້ວເນາະ ຫ້ອງນ້ຳເພິ່ນ. ອັນນີ້ແມ່ນບໍລິເວນທີ່ຈະເຮັດບ້ານໃຫ້ນ້ອງເພິ່ນເດີພີ່ນ້ອງເອີຍເນາະ. ແບບວ່າແລກປ່ຽນກັນເນາະ ທາງພໍ່ຂອງນ້ອງເພິ່ນນີ້ເອົາດິນເນາະ ເອົາດິນໂຕທີ່ຈະປັບນີ້ແຫຼະໃຫ້ທາງທີມງານ ແລ້ວກະທາງແມ່ເພິ່ນກະຊິເຮັດເຮືອນໃຫ້ເນາະ. ພີ່ນ້ອງເອີຍ ຍັງຊິໄປເຮັດວຽກຢູ່ບໍ່ນີ້? ໂດຍ. ລາເພິ່ນມາຊື່ໆບໍ່ມື້ນີ້? ແມ່ນ. ມາແບບຊີ້ກະເພິ່ນບໍ່ໄດ້ຫັກເງິນບໍ່? ບໍ່ ແບບມາ ຂ້ອຍມາແຕ່ເຊົ້າເດ້ ຕອນແລງກໍມາອີກ. ພີ່ນ້ອງເອີຍ ເອີຍເນາະ ໜ້າຕາລູກກໍຄືກັນກັບເຈົ້າຊ້ຳເນາະ. ຜົວເຈົ້າສູງໃຫຍ່ບໍ່? ສູງກໍບໍ່ໄດ້ສູງເທົ່າໃດ ທຳມະດາ. ແຕ່ງຫຍັງກັນຄັກແນ່ບໍ່ຕອນເຈົ້າເອົາກັນ? ໄຫວ້ຂໍແຕ່ງງານກັນຮຽບຮ້ອຍເນາະ. ຢູ່ນຳເພິ່ນຈັກປີ? 4 ປີ. 4 ປີ ໄດ້ລູກສອງຄົນເນາະ. ພີ່ນ້ອງເອີຍເນາະ ວ່າຊິຢ່າຊິຫ່າງກັນ ກະແບບວ່າ ບໍ່ມີອັນນັ້ນເລີຍ ອັນນີ້ເນາະ. ປັດຈຸບັນນີ້ເພິ່ນເອົາຜູ້ໃໝ່ແລ້ວບໍ່? ເພິ່ນກໍໄດ້ຜູ້ສາວແລ້ວ. ພີ່ນ້ອງ ແລະເພິ່ນເສຍອີ່ຫຍັງໃຫ້ເຈົ້າຢູ່ບໍ່ລະ? ແບບວ່າເພິ່ນມາສົ່ງມາຫຍັງເຈົ້າແບບຊີ້ ແລ້ວເພິ່ນເສຍຄ່າດອງອີ່ຫຍັງໃຫ້ບໍ່? ເສຍຮີດເສຍຄອງໃຫ້ບໍ່? ກໍບໍ່ ຄືເວົ້າແບບເສຍກະ ເພິ່ນໃຫ້ກໍວ່າ ເວົ້າວ່າເງິນ 5 ລ້ານແບະເທື່ອໜຶ່ງ ແຕ່ວ່າເຂົາມາເສຍໃຫ້ ໄດ້ແຕ່ 3 ລ້ານ. ແຕ່ວ່າຍັງເສຍບໍ່ເບິດນະເນາະ. ໂດຍ. ແບບວ່າຮີດທາງນີ້ເພິ່ນເອີ້ນໄປວ່າມີເງິນ 5 ລ້ານກັບແບ້ເນາະ ແຕ່ວ່າເພິ່ນຈ່າຍໃຫ້ແຄ່ 3 ລ້ານເນາະ. ໂດຍ. ຊ່າງເປັນແທ້ພີ່ນ້ອງເອີຍເນາະ. ຕິດຜູ້ສາວໃໝ່ວ່າຊັ້ນຊະເນາະ ຜູ້ເປັນຜົວ. ເພິ່ນບໍ່ໄດ້ຕິດຫືດຕິດຢາບໍ່? ບໍ່ຮູ້ນຳເພິ່ນຕົວນັ້ນເນາະ. ແມ່ນ. ກະອັນແບບວ່າຫ່າງກັນຢູ່ນີ້ຈັກເດືອນຈັກປີແລ້ວ ອັນບໍ່ໄດ້ຢູ່ນຳກັນນີ້? 1 ປີ 1 ເດືອນແລ້ວ. ຕັ້ງແຕ່ຄອດໝໍນີ້ບໍ່? ແມ່ນ ຕອນຄອດໝໍນີ້ໄດ້ 1 ເດືອນ ແລ້ວກໍປະກັນເລີຍ. ໂອ້ ເນາະ ນະເນາະ ແຕ່ວ່າບໍ່ໄດ້ຊື້ອັນຂະໜົມມາໃຫ້ຊ້ຳ ດຽວອັນລະບ່າວຊິເອົາເງິນໃຫ້ເດີ ເອົາເງິນໃຫ້ໄປຊື້ອັນຂະໜົມໃຫ້ອັນຫຼ້ານີ້ເດີເນາະ. ອັນນີ້ເງິນ 100,000 ເດີເນາະ ເກັບໄວ້ເດີ ເອົາໄວ້ຊື້ນົມຊື້ຂະໜົມໃຫ້ລູກເນາະ. ໂອ້ ເປັນຫຍັງ ເວລາເຈົ້າໄປເຮັດວຽກແລ້ວ ເອົາລູກໄວ້ນຳແມ່ບໍ່? ໂດຍ. ເພິ່ນບໍ່ໄຫ້ບໍ່? ໄຫ້ກະໄຫ້ຢູ່ ແຕ່ວ່າມັນຊິນແລ້ວ ຢູ່ນຳແມ່ເຖົ້າດົນແລ້ວ ຈຳເປັນແດ່ເນາະ. ໂດຍ. ຄັນບໍ່ໄປກະຈັກຊິຫາເງິນຫາອີ່ຫຍັງຊື້ເຂົ້າຊື້ນ້ຳໃຫ້ລູກເນາະ. ແມ່ນ. ແຕ່ລະເດືອນກະບໍ່ໄດ້ໃຊ້ເລີຍ ມີແຕ່ 2 ລ້ານຊື່ໆນະ. ເຮັດວຽກແຕ່ລະເດືອນ ບາງທີແບບຫົວໜ້າເຫັນແລ້ວ ເປັນຫຍັງຄືແບບທຸກເດືອນນະບໍ່ໄດ້ໃຊ້ ເພາະວ່າຂ້ອຍເວົ້າວ່າຂ້ອຍຕ້ອງລ້ຽງລູກເດ້. ແບບເພິ່ນໃຈດີ ບາງທີເພິ່ນກະໃຫ້ 100,000 50 ເອົາ ເອົາໄວ້ໃຊ້. ເພິ່ນເອົາໃຫ້ອັນພິເສດອັນນັ້ນເນາະ. ໂດຍ. ເອົາ ພີ່ນ້ອງເອີຍ ກະເຮັດດີທໍ່ ດີກວ່າບໍ່ມີວຽກເຮັດເນາະ. ຖ້າບໍ່ມີວຽກເຮັດກະຍັງກະເຕັກກວ່ານີ້ແຫຼະຫັ້ນພີ່ນ້ອງ. ນີ້ຍັງວ່າພໍໄດ້ມີງານເຮັດ ພໍໄດ້ສົ່ງໃຫ້ລູກແດ່ເນາະ. ຊັ້ນຈັກຊິໄປຫາຢູ່ໃສແຫຼະພີ່ນ້ອງ. ເອົາ ນີ້ກະແມ່ນດິນເດີ່ນທີ່ຈະກຳລັງຈະເຮັດເຮືອນໃຫ້ນ້ອງເພິ່ນພີ່ນ້ອງເອີຍ ຢູ່ນີ້ເນາະ. ທາງຜູ້ເປັນພໍ່ເພິ່ນໄດ້ຫານຕົ້ນໝາກຕ້ອງອອກຮຽບຮ້ອຍມື້ນັ້ນເນາະ. ກວ້າງ ອັນນີ້ແມ່ນຂອງ ແມ່ນໄປເລີຍເນາະ. ດຽວທາງອ້າຍສັ່ງໄມ້ສັ່ງຫຍັງອັນຄົບພຸ້ນແຫຼະ ຈັ່ງເບິ່ງແບບເນາະ ຈັ່ງເບິ່ງແບບເຮືອນ. ແມ່ນອີ່ຫຼີບໍ່ວ່າຢາກໄດ້ອັນເຮືອນກວ້າງເທົ່າໃດ ເຈົ້າເວົ້າ? ຢາກໄດ້ຫຼັງໃຫຍ່. ໂດຍ. ຫຼັງໃຫຍ່ກໍແມ່ເພິ່ນກໍເບິດເງິນແລ້ວເວົ້າເນາະ. ບັດຮ້ານຄ້າເຈົ້າກໍໄດ້ນ້ອຍແຫຼະ ບັດນີ້ກໍອັນໃຫ້ມັນບາລານກັນຫັ້ນແຫຼະເນາະ. ແບບວ່າເຈົ້າ ສົມມຸດວ່າເຈົ້າເຮັດເຮືອນຫຼັງໃຫຍ່ແລ້ວກໍ ເຈົ້າ ຮ້ານເຈົ້າກໍໄດ້ນ້ອຍລົງ. ເອົາພໍດີພໍງາມເນາະ ເອົາພໍດີ. ຢາກໄດ້ອັນຈັກຫ້ອງ ລູກຊາຍສອງ ແມ່ໜຶ່ງ ພີ່ນ້ອງ ກໍຊິບໍ່ ສອງຫ້ອງບໍ່ເນາະ ສອງຫ້ອງ ສອງຫ້ອງນອນ ສອງຫຼືສາມ ກໍດຽວຫາແບບໃຫ້ເໝາະສົມໃຫ້ກ່ອນເດີເນາະ. ໂອ້ ເຮືອນ 12 ຕົ້ນ ຫຼັງໃຫຍ່ເດ້ນີ້ ພີ່ນ້ອງເອີຍເນາະ. ຖ້າໄດ້ຍິນນ້ອງເພິ່ນເວົ້າມື້ນັ້ນວ່າ ເຫັນພໍ່ເພິ່ນບອກວ່າຢາກໄດ້ 8 ຄູນ 9 8 ຄູນ 9 ນີ້ ມັນຢາກມົນໂພດ ເຮືອນນະເນາະ. ມັນຕ້ອງເປັນແບບວ່າ 7 ຄູນ 9 ແບບນີ້ ມັນຈັ່ງຊິງາມເຮືອນ. ຖ້າມັນ 9 ມັນ 8 ແລ້ວມັນ ທາງນີ້ 9 ທາງນີ້ 8 ແລ້ວມັນມົນໂພດຫັ້ນນະເນາະ. ເຮືອນເບິ່ງຊິເປັນລັກສະນະເປັນເຮືອນພໍ່ເຈົ້ານີ້ ຄຳວ່າ 8 ຄູນ 9 ມັນມົນເລີຍເນາະ ມັນຊົງມັນບໍ່ຢາກອັນນັ້ນປານໃດ. ດຽວອ້າຍຊິຫາແບບມາໃຫ້ເດີນະ ດຽວຊິຫາແບບງາມໆໃຫ້. ແຕ່ວ່າເທົ່າທີ່ອັນເຄີຍເຮັດເຮືອນມານີ້ 7 ຄູນ 9 ງາມເນາະ ໃຫ້ກວ້າງ 7 ນີ້ 7 ນີ້ກໍເຕັມເລີຍເຮືອນນີ້ພີ່ນ້ອງ 9 ຍາວ 9 ຮອດຄູພຸ້ນແຫຼະເນາະ. ດຽວຈຶ່ງວ່າກັນເນາະ. ໂອເຄ ເອົາ ສູ້ໆເດີເນາະ. ນ້ອງເດີ ຕັ້ງໃຈລ້ຽງລູກພີ້ແຫຼະບາດນີ້ເນາະ. ກະເລື່ອງຜົວເພິ່ນມີຜູ້ໃໝ່ແລ້ວກະປ່ອຍເພິ່ນໄປຊະ ພີ່ນ້ອງເອີຍເນາະ. ຢ່າເພິ່ນແຫຼະ ບໍ່ສະບາຍໄປຈັກ ໄປຊື້ຢາໃຫ້ລູກກິນເດີ. ເອົາ ຈັ່ງຊັ້ນອ້າຍລາກ່ອນຄລິບນີ້ເນາະ. ສະບາຍດີເດີນ້ອງເດີເນາະ. ສະບາຍ ໄປ ໂອເຄເນາະ. ກະ ເອົ້າ ພີ່ນ້ອງເອີຍເນາະ ກະນ້ອງເພິ່ນກະຖືວ່າເປັນແມ່ຮ້າງລູກສອງເນາະ ທີ່ກຳລັງຈະຊ່ອຍເຫຼືອນ້ອງເພິ່ນໃນຕອນນີ້ ພີ່ນ້ອງເອີຍເນາະ. ກະຖືວ່າຜົວໄປມີຜູ້ໃໝ່ເນາະ ແບບວ່າບໍ່ໄດ້ມີເຫດຜົນອື່ນເດ້ພີ່ນ້ອງເນາະ ນອກຈາກວ່າຜົວເພິ່ນມີຜູ້ໃໝ່ແລ້ວເອົານ້ອງເພິ່ນມາສົ່ງເນາະ. ຄ່າດອງກະເສຍຫຍັງໃຫ້ກັນແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ກະ ໂອ້ຍເນາະ ຈັ່ງໃດກະຕິດຕາມເບິ່ງເນາະ ວ່າເຮືອນນ້ອງເພິ່ນຊິງົດຊິງາມສ່ຳໃດເນາະ. ເອົາ ດຽວທາງບ່າວຈັນກະຊິຄ່ອຍເຮັດໄປຕາມສະເຕັບບ້ານແລ້ວກັນເນາະ. ເອົາ ຄລິບນີ້ທາງບ່າວຈັນຂໍໂຕລ່ຳລາເນາະ ພ້ອມກັບບັນຍາກາດຕອນບ່າຍໆແລ້ວກັນ ພີ່ນ້ອງເອີຍເນາະ. ສຳລັບບ້ານເຮືອນຊານ ແລະ ທີ່ດິນຂອງທີມງານຊິເປັນຈັ່ງໃດ ກະດຽວຕິດຕາມເນາະ ພີ່ນ້ອງເນາະ. ກະລຸ້ນເບິ່ງວ່າຄ່າ ພອດດິນເນາະ ໄຖດິນຊິຖືກ ຫຼື ຊິແພງສ່ຳໃດເນາະ. ເອົາ ດຽວຄລິບໜ້າດູຄວາມເນາະ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນໄປແລ້ວ ພີ່ນ້ອງເດີ ສະບາຍດີເນາະ.